ແຫກະເປົາ ແຫກະເປົາເຈົ້າບໍ? ແມ່ນ. ກະເປົາເງິນຫັ້ນແຫຼະ. ເອົາໄປເບິດເລີຍ. ນີ້ ເງິນມີເທົ່າໃດ? ໄດ້. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີຈ້າ. ມາພົບມາພໍ້ກັບຊ່ອງສາວລາວມະນາວສົມເດີພີ່ນ້ອງ. ມື້ນີ້ມະນາວຊິພາພີ່ນ້ອງໄປງານນະມັດສະການບຸນທາດອີຮັງ ແຂວງສະຫວັນນະເຂດ ນະຄອນໄກສອນ ທີ່ ສປປ ລາວເນາະພີ່ນ້ອງເນາະ. ໄປເບິ່ງເພິ່ນຈັດ ເພິ່ນເລີ່ມເປີດງານຕັ້ງແຕ່ວັນທີ 29 ຫາວັນທີ 3 ພີ່ນ້ອງເອີຍ 3 4 ນີ້ແຫຼະ. ເພິ່ນກະເປັນງານໃຫຍ່ເນາະພີ່ນ້ອງເນາະ ເປັນງານໃຫຍ່ຂອງແຂວງເລີຍເນາະ. ທາດອີຮັງ ຄົນຫຼາຍໆຄົນກະຊິຮູ້ຈັກຢູ່ເນາະ ເພາະວ່າຄົນໄທເພິ່ນກະຂ້າມມາກາບໄຫວ້ສັກກາລະບູຊາຢູ່ເນາະພີ່ນ້ອງເນາະ ຂໍພອນກັນຫຼາຍຢູ່ເນາະ ເພິ່ນຂ້າມມາເນາະ. ໄປເບິ່ງນຳກັນເນາະພີ່ນ້ອງ ວ່າງານຊິຍິ່ງໃຫຍ່ສ່ຳໃດເນາະ. ໄປເດີພີ່ນ້ອງ ມື້ນີ້ມາສູ່ນ້ອງຊາຍຢູ່ບ້ານເພິ່ນສິມເນາະ ມາຫານ້ອງຊາຍຢູ່ບ້ານເພິ່ນສິມ ແລ້ວກະມາກັບເພິ່ນ. ໂອ້ ແດດແຮງເລີຍພີ່ນ້ອງ ຊິພາກັນເຂົ້າໄປໃນວັດກ່ອນເນາະ ບັດນີ້ພີ່ນ້ອງ. ກະຊິປະມານນີ້ເນາະ ຍາມນີ້ກະຄົນບໍ່ຫຼາຍປານໃດພຸ້ນແຫຼະ ຍາມແລງໆພຸ້ນແຫຼະ ຄົນຫຼາຍໆເດີພີ່ນ້ອງ. ອາຈານດີນາຍສຸລະວິດເນາະ ສຸຂາໂຕ ພຸ້ນນະ ມາຈາກປະເທດໄທເນາະ ບໍລິຈາກ ຂອບຄຸນນຳເຈົ້າສັດທາ. ໄປພີ່ນ້ອງ ຊິພາໄປເບິ່ງເດີບັດນີ້ເດີ ໄປເບິ່ງງານເນາະ. ນາງຟ້ອນນາງລຳກະມີແຕ່ຄົນງາມໆ ມື້ນີ້ພີ່ນ້ອງ ມີແຕ່ຄົນງາມໆເດ້. ຄືອັນຜູ້ສາວອັນຂຶ້ນໃໝ່ນະຄອນໄກສອນ ແຂວງສະຫວັນນະເຂດເນາະ ຄືມີແຕ່ຄົນງາມໆ ມີແຕ່ຄົນໜ້າຮັກຂາວໆ ພີ່ນ້ອງເອີຍ ສາວລາວ ມີແຕ່ຄົນຂາວໆ ຄືແບບວ່າແດດສຸດໆເລີຍເດ້ນີ້. ຊອງແດ່ ກິນຢາສະຕະເວນ ມີແຕ່ຄົນງາມໆ. ຜູ້ ອັນນີ້ກະຊິເປັນບ່ອນທີ່ເພິ່ນອັນມາກາບສັກກາລະບູຊາເນາະພີ່ນ້ອງເນາະ ກະຄືມີດອກບົວ ແລ້ວກະມີທູບທຽນ ແລ້ວກະມີບາຍສີເນາະ. ບ້ານມະນາວເອີ້ນວ່າບັກເບັງເນາະພີ່ນ້ອງເນາະ ຂັນບັກເບັງເນາະ ກະຄືຫຼາຍແຮງເນາະ. ນີ້ເພິ່ນກະມານັ່ງຂໍພອນເນາະພີ່ນ້ອງ ຄຳໄຫວ້. ທາງນັ້ນກະຊິເປັນບ່ອນມັດແຂນເນາະ ເປັນສິລິມົງຄົນເນາະພີ່ນ້ອງ. ພະທາດອີຮັງ ແຂວງສະຫວັນນະເຂດເນາະພີ່ນ້ອງ ກະຊິປະມານນີ້ເນາະ ຫຼາຍແຮງ. ຄົນບໍ່ທັນຫຼາຍປານໃດເດີພີ່ນ້ອງເດີ ຍາມນີ້ຍັງແດດຢູ່ເນາະ ຊ່ວງບ່າຍ ບ່າຍ 1 ບ່າຍ 2 ເນາະ ຍັງແດດຢູ່. ດຽວອັນຊ່ວງແລງໆພຸ້ນແຫຼະ ຄົນຊິຫຼາຍ. ຮ້ານຂາຍເສື້ອຜ້າກະ ອູ້ ຫຼາຍເດ້ ເສື້ອຜ້າພີ່ນ້ອງເອີຍ ເສື້ອໄໝລາວ ສິ້ນໄໝລາວ ສິ້ນຝ້າຍລາວເນາະ ແລ້ວກະຂອງໃຊ້ເສື້ອຜ້າເນາະ ຫຼາຍແຮງນະພີ່ນ້ອງ. ໄປເບິ່ງເນາະ ໄປເບິ່ງອັນ ຊິພາໄປເບິ່ງຂະບວນ ພິທີຂະບວນຟ້ອນເພິ່ນເນາະ ເພິ່ນກຳລັງຕຽມອັນບ່ອນທີ່ເພິ່ນຊິຟ້ອນປະກວດເນາະ ແຕ່ລະແຂວງແຕ່ລະເມືອງນະພີ່ນ້ອງ. ນີ້ກະຊິເປັນບ່ອນທີ່ເພິ່ນຈັດງານພິທີຂະບວນຟ້ອນເດີພີ່ນ້ອງ. ໄປເບິ່ງນຳກັນວ່າຊິສວຍງາມສ່ຳໃດເນາະ. ຄືແດດແຮງອະ ສາວລາວທີ່ຊິຟ້ອນເນາະ ໃນສ່ວນໜຶ່ງເນາະ. ຈຳນວນນີ້ແມ່ນຢູ່ປະຈຳຢູ່ໃນນີ້. ແນ່ພີ່ນ້ອງ ເຂົາເຈົ້າແຫ່ກະເປົານະ ເຂົາເຈົ້າແຫ່ກະເປົາແລ້ວນະ. ແຫ່ກະເປົາເຈົ້າບໍ? ແມ່ນ. ເງິນພຽງເສຍ ໃບ 1,000 ເຈົ້າເອົາໄປ. ຮະ? ກະເປົາເງິນຫັ້ນແຫຼະ. ເອົາໄປເບິດເລີຍ. ນີ້ ເງິນມີເທົ່າໃດນະຫັ້ນນະ? ເງິນນັ້ນມີ 600,000 ນະ. ໂອ້ ສະເບິ່ງເອື້ອຍ ສະເບິ່ງກະເປົາເຈົ້ານະ ພີ່ມາຂວາງແທ້ເນາະ ພີ່ມາຊົ່ວແທ້ ເບິ່ງແດ່. ອູ້ ຕາໜ່າຍອີ່ຫຼີ ເບິ່ງແດ່. ອູ້ ຕາອີ່ໂຕນເນາະເອື້ອຍ ມາບຸນບັດວ່າຖືກແຫ່ກະເປົາ ເບິ່ງແດ່ພີ່ນ້ອງ. ວັນນີ້ນາປາໄດ ສຳບາຍດີພີ່ນ້ອງຄົນຟັງ ຄັນມີກຳລັງລະເຮັດຫຍັງກະໄດ້ ວຽກນ້ອຍວຽກໃຫຍ່ແລ້ວທັນຕາເຫັນ ວຽກຄືນວຽກເວັນແຕ່ເຊົ້າຮອດແລງ ເຮັດແຕ່ຫົວຄ່ຳຈົນວ່າສອດແຈ້ງ ກະຍັງມີແຮງເຮັດອັນອື່ນຕໍ່ ແມ່ນພີ່ນ້ອງ. ພີ່ນ້ອງ ຄືນາງລຳທັງຫຼາຍ. ມີເຕົ່າ ເຕົ່າ ຈໍລະເຂ້ ນີ້ເນາະພີ່ນ້ອງ. ມີແຕ່ຄົນໜ້າຮັກງາມໆ ເປັນຕາແພງ. ອັນນີ້ ພີ່ນ້ອງ ຂະບວນແຕ່ລະຂະບວນກໍແຕ່ງໂຕບໍ່ຄືກັນເດ້ເນາະ ແຕກຕ່າງກັນໄປ. ພີ່ນ້ອງເບິ່ງພາບເອົາເອງເນາະ ວ່າງາມສ່ຳໃດ. ບ່ອນທາງຄອນກຣີດນີ້ໃຫ້ມີສະຕິຕື່ມ ແນະນຳທາງປະທານແຂກເພິ່ນທີ່ມາຮ່ວມງານນີ້ກໍໄດ້ແນະນຳຕື່ມເດີ ເພາະວ່າຂະບວນຂອງທາງເຈົ້າແຂວງ ແຂວງສະຫວັນນະເຂດເຮົາ ພວມກຳລັງເລີ່ມຕົ້ນແລ້ວເນາະ. ເອົາ ສີໄວໆໜ້ອຍໜຶ່ງ ແຕ່ບໍ່ໃຫ້ໄວເກີນເນາະ ໂດຍສະເພາະໃຫ້ນ້ອງຍິງ ໂດຍສະເພາະໃຫ້ນ້ອງຍິງເຮົາທີ່ໄດ້ ຕອນນີ້ເພິ່ນກະແຫ່ມາແຕ່ຂ້າງນອກເນາະ ເຂົ້າມາໃນບ່ອນທີ່ເພິ່ນຟ້ອນປະກວດເນາະພີ່ນ້ອງເນາະ. ແຕ່ລະຂະບວນກະຊິແຕກຕ່າງກັນໄປເນາະ ບໍ່ວ່າຊິເປັນການແຕ່ງຕົວ ແລ້ວກະການຟ້ອນເນາະ ກະຊິບໍ່ຄືກັນເນາະ. ແຕ່ລະເມືອງເນາະພີ່ນ້ອງເນາະ ກະຊິມີຫຼາຍໆໂຕເມືອງມາແຂ່ງມາປະກວດຫັ້ນນະ ກະຄືບໍ່ຄືກັນເລີຍເນາະ. ຕອນນີ້ເພິ່ນກະເປັນການຟ້ອນລຳຂອງລຳພື້ນບ້ານເນາະ ເປັນລຳບ້ານໂພນສິມເນາະພີ່ນ້ອງ ເພາະວ່າອັນນີ້ເປັນຂະບວນຟ້ອນຈາກບ້ານໂພນສິມເນາະ ທີ່ເພິ່ນມາຟ້ອນປະກວດເນາະ ໃນສ່ວນໜຶ່ງເນາະ ກໍຄືຂະບວນຈາກບ້ານໂພນສິມເນາະ ແລ້ວເພິ່ນກໍຊິຮ້ອງຊິລຳໄປແຫຼະພີ່ນ້ອງ. ການແຕ່ງໂຕກໍແຕກຕ່າງກັນໄປເນາະ ສີສິ້ນສີແພຫັ້ນນະ ເພິ່ນກໍຊິລຳສົດໆເລີຍຫັ້ນນະພີ່ນ້ອງ. ພໍດີວ່າລົງເປັນຄລິບອັນເພງສົດແລ້ວມັນບໍ່ໄດ້ເນາະ ມັນຕິດແດງເນາະພີ່ນ້ອງ ກໍເລີຍມາພາກເອົາ. ດຽວບາງຊ່ວງບາງຕອນກໍສາມາດໃຫ້ຟັງໄດ້ຢູ່ເນາະ ແຕ່ບາງສ່ວນບາງຕອນກໍບໍ່ສາມາດໃຫ້ຟັງໄດ້ ກໍຂໍອະໄພນຳເດີຈ້າພີ່ນ້ອງ. ອັນນີ້ກໍຊິເປັນບົດຟ້ອນອີກບ້ານໜຶ່ງເມືອງໜຶ່ງເນາະພີ່ນ້ອງເນາະ ເພິ່ນກໍຊິລຳພື້ນບ້ານແຕ່ລະພື້ນບ້ານເນາະ. ງານບຸນທາງອີຮັງນີ້ເພິ່ນກໍເປີດແຕ່ວັນທີ 29 ເນາະພີ່ນ້ອງ ວັນທີ 29 ຮອດວັນທີ 4 ເນາະຈ້າ. ກໍຄືມື້ນີ້ເປັນມື້ເປີດງານ ມື້ນີ້ເປັນມື້ອັນເປີດງານເປີດພິທີເນາະ ກໍຊິມີຂະບວນຟ້ອນປະກວດເນາະ ຜູ້ໃດຊິຊະນະເລີດ ຜູ້ໃດຊິໄດ້ລອງເນາະ. ກະແຕ່ລະປີກະຊິປະມານນີ້ເນາະພີ່ນ້ອງ ເພິ່ນກະຊິແບບວ່າ ແຕ່ປີນີ້ນະ ຍິ່ງໃຫຍ່ກວ່າເກົ່າ ຄືຮ້ານຂາຍຂອງນະກະຊິຫຼາຍຂຶ້ນພີ່ນ້ອງເອີຍ ປີນີ້ເນາະ. ແລ້ວກະຊິແບບວ່າໂຕເຕັ້ນກະຫຼາຍຂຶ້ນກວ່າເກົ່າເນາະ ກະລັກສະນະງານກະບາງປີກະຊິແຕກຕ່າງກັນໄປ ບາງປີກະບໍ່ຄືກັນເນາະພີ່ນ້ອງ ແຕ່ລະປີນະ ຊິແຕກຕ່າງໄປເລື້ອຍໆຫັ້ນນະ. ປີນີ້ເພິ່ນກະໃຫຍ່ຂຶ້ນຜິດປົກກະຕິເນາະ ກະຫຼາຍໆໂຕເມືອງພີ່ນ້ອງເອີຍ ທົ່ວແຂວງສະຫວັນນະເຂດເນາະ ກະຈັກມີຈັກໂຕເມືອງກະ ມະນາວກໍບໍ່ຮູ້ຄືກັນເນາະພີ່ນ້ອງ. ຜູ້ໃດຮູ້ຄອມເມັນບອກແດ່ເດີພີ່ນ້ອງ ວ່າມີຈັກໂຕເມືອງເນາະ. ເພິ່ນກະມີຈັກໂຕເມືອງ ເພິ່ນກະແຂ່ງເຂົ້າປະກວດຈົນຄົບເບິດໃນໂຕເມືອງເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນ ແຕ່ລະໂຕເມືອງການແຕ່ງໂຕຊິເປັນແນວໃດເນາະພີ່ນ້ອງ. ຕາມດ້ວຍນາງສາວຈຳໄປ້ຄຳຂວັນ ແຂວງສະຫວັນນະເຂດ. ນາງສາວຈຳໄປ້ຄຳໂຄງ ຂອງແຂວງສະຫວັນນະເຂດ. ນາງສາວຈຳໄປ້ຄຳຂວັນ ສາມໄຫວ້ ສີ່ເບິ່ງ ຫ້າຊົມ ໃຫ້ການອຸປະຖຳ ແລະ ຈັດພິມໂດຍທະນາຄານ ST ຈຳກັດ. ຂະບວນນີ້ກໍຊິເປັນຂະບວນຜູ້ສູງໄວເນາະ ສີສິ້ນສີແພເພິ່ນນີ້ພີ່ນ້ອງເອີຍ. ໂອ້ ບໍ່ສູງໄວເດ້ພີ່ນ້ອງ ສວຍງາມໄດ໋ ເພິ່ນຟ້ອນກໍງາມໆເນາະພີ່ນ້ອງ. ມື້ນີ້ຄືແດດແຮງອີ່ຫຼີເດ້ພີ່ນ້ອງ ແດດຜິດປົກກະຕິ ແດດກວ່າແຕ່ລະມື້ທີ່ຜ່ານມາເນາະ ມື້ນີ້ຄືແດດແຮງເລີຍ. ເຈົ້າ ແມ່ນແລ້ວ ຖືວ່າເງາະປ່ານີ້ເປັນອີກໜຶ່ງເອກະລັກເນາະ ບໍ່ວ່າຈະເປັນງານບຸນບັ້ງໄຟ ງານບຸນຂອງບ້ານໂພນສິມເອງ ຈະມີການສະແດງເງາະປ່າ ລວມໄປເຖິງບົດຟ້ອນ. ໃຈ ປັ້ນໝໍ້ໄຫ ທໍ່ເພັດຜາ ແດນຜູ້ກ້າ ພໍ່ກະດວດລືຊານ. ຖືວ່າກອງຕຸ້ມກອງຫາງຂອງເມືອງຈຳພອນ ກໍມີເຊັ່ນດຽວກັນກັບບ້ານໂພນສິມ ແຕ່ມີຄວາມແຕກຕ່າງກັນທາງດ້ານເອກະລັກເນາະ. ເກດສວນຕານ ສາລີຖົ່ວດິນ ພິດໝາກໂມຫວານ ນ້ຳຕານຫອມ ເຂົ້າຂາວຊາວ. ຂະບວນນີ້ກໍມາຈາກເມືອງໄຊພູທອງເນາະພີ່ນ້ອງ ເມືອງໄຊພູທອງ ແຂວງສະຫວັນນະເຂດເດີຈ້າ. ເມືອງໄຊພູທອງນີ້ຊິມີພະທາດໂພນເນາະ ດຽວກໍຮອດອັນ ມື້ງານພະທາດໂພນເນາະ ເພາະວ່າເສັດຈາກງານພະທາດອີຮັງແລ້ວ ກໍຊິໄປງານພະທາດໂພນຕໍ່ເນາະພີ່ນ້ອງເນາະ. ກໍເຫຼືອອີກບໍ່ກີ່ວັນເນາະ ກໍຮອດງານ. ສັກສິດ ເນລະມິດນົກຍາງຂາວ ຝູງອົງລະມັງ ນັ່ງຊົມທິວທັດທຳມະຊາດໜອງຫຼວງ. ຂະບວນນີ້ກໍຊິມາຈາກເມືອງໄຊພູທອງເນາະພີ່ນ້ອງ. ເມືອງໄຊພູທອງນີ້ແຕ່ງໂຕແບບເສື້ອຄາມ ສິ້ນຄາມເນາະພີ່ນ້ອງ ແພແດງມັດຫົວເນາະ ເພິ່ນກໍສວຍງາມໄປອີກແບບໜຶ່ງເນາະພີ່ນ້ອງເນາະ. ກໍຄືເມືອງໄຊພູທອງກໍເລີຍອັນພະທາດໂພນໄປອີກເນາະ ເລີຍເມືອງຈຳພອນໄປອີກເນາະພີ່ນ້ອງເນາະ. ກໍຄືເພິ່ນຟ້ອນກໍງາມໆ ພີ່ນ້ອງເອີຍ ກໍຄືມີແຕ່ຜູ້ຂາວໆ ໜ້າຮັກເປັນຕາແພງເນາະ. ນີ້ເນາະ ພາບມຸມໃກ້ກໍໄດ້ ສິ້ນເພິ່ນຊິເປັນສິ້ນຝ້າຍ ເສື້ອກໍຊິເປັນເສື້ອຝ້າຍເນາະພີ່ນ້ອງເນາະ ເປັນແພຝ້າຍທັງເບິດເລີຍເນາະ. ກໍຄືສວຍງາມແຮງພີ່ນ້ອງເອີຍ ເບິ່ງແດ່ດູພີ່ນ້ອງ. ເບິ່ງແລ້ວກໍອອນຊອນແຮງເນາະ ກໍຄືຄົນນີ້ຫຼາຍທີ່ສຸດເລີຍເນາະພີ່ນ້ອງ ຫຼາຍແຮງອີ່ຫຼີ ຈົນແບບວ່າຈົນຊິບໍ່ມີບ່ອນຍ່າງພີ່ນ້ອງເອີຍ. ແຖວນອກໆນະ ເພິ່ນມາເບິ່ງຄົນຟ້ອນເນາະ ກໍຄືມາຈາກຫຼາຍເມືອງຫຼາຍແຂວງຫັ້ນນະ ມາຈາກຫຼາຍເມືອງຫັ້ນນະ ເພິ່ນກໍເລີຍແບບ ໂອ້ ຫຼາຍແຮງຫັ້ນນະ ຫຼາຍບ້ານຫຼາຍເມືອງມາໂຮມກັນເນາະພີ່ນ້ອງ. ກວ່າຊິແລ້ວເບິດທຸກບ້ານທຸກເມືອງກໍຄືຊິຫຼາຍຊົ່ວໂມງເນາະພີ່ນ້ອງ. ດັງກັງວານສະໝໍລະພູມ 719 ແຫຼ່ງທ່ອງທ່ຽວຕາສະແລນແດນລືນ້ຳ ງາມຖ້ຳປ່ອງ ທຳມະຊາດຕາສະໂຄຍ. ບັນຊວນປີປົວແສງເມີ ລຳຕະອວຍຕົວແລ້ວ ມາເອົາແນວມັນໄວ ເອົາໃນມັນຫວານ ຄັນວ່າໃຜຂີ້ຄ້ານ ບໍ່ມີໄດ້ເຮັດແນວເດີ. ເດີ ມາເດີ. ຕາມພູຜາໄຊຫ້ວຍ ສົມບູນດີດ້ວຍບໍ່ແຮ່ ລ້ຽວລຳແລປ່າໄມ້ ລ້ຽວສະອຸ່ນຊຸ່ມເຢັນໜາວ ເຮົາຜູ້ໄທຜູ້ພ້ອມ ຖະໜອມແພງແຫ່ງຮ່ວມ ມີແຕ່ຄວາມຮັກໃຄ່ ໃນບ້ານອັນກໍ່ເມືອງລາວ. ເຊໂປນແດນວີລະຊົນຄົນກ່າວຂານ ດັງກັງວານສະໝໍລະພູມ 719 ແຫຼ່ງທ່ອງທ່ຽວຕາດສະແລນແດນລືນ້ຳ. ເອກະລັກຂອງເມືອງພີນ ປະກອບເພງດ້ວຍສະເໜ່ເມືອງພີນຈຳນວນ 50 ຄົນ. ເມືອງພີນ ທ້ອງຖິ່ນດິນງາມ ຂຶ້ນຊື່ລືມນາມ ເສັ້ນທາງຍຸດທະສາດເລກ 9 ຫາ 23 ສວຍງາມທຳມະຊາດ ປ່າສະຫງວນແຫ່ງຊາດດົງພູວຽງ ສາຍເຊບັ້ງຫຽງນ້ຳໃສ ແກ້ງໃຫຍ່ສາມໝາກແຕກ ໄຫຼລິນບໍ່ຂາດ ຂົວໃຫຍ່ປະຫວັດສາດ ຕາດໄທຊື່ສຽງກ້ອງກັງວານ ນ້ຳໃຈປະຊາຊົນອາດຫານ ຊານໄຊຊະນະມານ ອະນຸສາວະລີນັກຮົບ ນິລະດານຈືນສະຫງ່າ. ຈະມິນຜ່ານຜ່າ ເຜົ່າປະຊາຕາແສງ ຕັງອາໄລລະແບງ ວີລະຊົນ. ຂະບວນຟ້ອນນີ້ກະສວຍງາມໄປອີກແບບໜຶ່ງເນາະພີ່ນ້ອງ. ເພິ່ນກະຊິມີພາຍກະຕ່າ ແລ້ວກະພາຍກະຕິບເຂົ້າເນາະ ແຕ່ງຕົວດ້ວຍຊຸດສີຄາມເນາະ ກະເປັນເອກະລັກຂອງບ້ານເມືອງເພິ່ນເນາະ. ຄືແບບວ່າສວຍງາມແຮງເນາະພີ່ນ້ອງ. ເພິ່ນກະມີອັນອີ່ຫຍັງໃສ່ໃນຫົວເພິ່ນອີກເນາະ ແລ້ວເພິ່ນກະຊິມີການສະແດງ ການໂຊໃຫ້ເບິ່ງເນາະ ວ່າລັກສະນະອັນນີ້ ການຟ້ອນ ການໃສ່ຊຸດເສື້ອຜ້າໜ້າແພນີ້ ບໍ່ຄືກັນເນາະພີ່ນ້ອງ ແຕກຕ່າງກັນແຮງເລີຍເນາະ. ແຕ່ບາງບ້ານບາງເມືອງທີ່ໃກ້ໆຄຽງກັນກະການແຕ່ງໂຕກະຊິໃກ້ໆຄຽງກັນເນາະພີ່ນ້ອງ. ຖ້າຫ່າງໄກກັນໄປກະຊິຕ່າງກັນແຮງເນາະ. ນີ້ກໍຄືເປັນການຕັກ ເປັນການສອນເນາະ ກ່ຽວກັບວັດທະນະທຳພື້ນບ້ານເນາະພີ່ນ້ອງເນາະ. ກໍຄືສ້ອນປາສ້ອນຊິວເນາະ ຕາມຫ້ວຍໜອງຄອງບຶງ ຄືປຽບທຽບວ່າອຸດົມສົມບູນເນາະພີ່ນ້ອງ ອາຫານການກິນ ນ້ຳໃນຈາກທຳມະຊາດ ທຸກຢ່າງຄືສົມບູນ. ຮີດຄອງປະເພນີດີງາມ ສືບສານມັດໝີ່ວິຖີຊົນເຜົ່າ ອູ່ເຂົ້າອູ່ປາ ທົ່ງປາງຫ້ວຍໝື່ນ ເມືອງພື້ນຖານການປະຕິວັດ ທິວທັດງາມຕາ ອ້ອມຮອບດ້ວຍພູຜາເລີດລ້ຳທຳມະຊາດ ນ້ຳຕົກຕາດກົງ ພູໂຮງສູງ. ແບັດກະເບິດເນາະພີ່ນ້ອງ ຂໍກາບສະຫວັດດີສະບາຍດີເນາະ ກະພໍ້ກັນໃໝ່ຄລິບໜ້າ ຂອບຄຸນຫຼາຍໆທີ່ເຂົ້າມາຮັບຊົມຮັບຟັງຈ້າ ມາແຕ່ 8 ໂມງເຊົ້າຈົນຮອດ 7 ໂມງແລງເນາະຈ້າ.